ສະບາຍດີໝູ່ເພື່ອນທຸກໆຄົນເນາະ, ມື້ນີ້ເຮົາກໍຊິມາເປີດເບິ່ງຄັງແສງຂອງຊ່ອງເອກມັນນີເນາະ ຫຼືວ່າປືນ ມີບໍ່ຫຼາຍເນາະ, ປືນກະສອງກະບອກ ຄືປືນລົມກັບປືນແຫວ່ງ. ເຮົາມາເລີ່ມກັນທີ່ປືນອັດລົມ PCP ກັນເລີຍ ຂອງໄທປະດິດເນາະ. ໂຕນີ້ກະຊື້ມາໄດ້ດົນແລ້ວລະເນາະ, ໜ້າຕາກະຊິປະມານນີ້. ນີ້ ເກັບສຽງ ກະເປັນປືນທີ່ແມ່ນເນາະ, ເປັນສີມືຂອງຈານປຸເພິ່ນ ສັ່ງມາໃຊ້ງານໄດ້ປະມານ 1 ປີແລ້ວລະ, ກະຍັງໃໝ່ຍັງສວຍງາມຢູ່ເນາະ. ວາງພົນ 40-50 ແມັດນີ້ໂອເຄເລີຍ ວາງພົນ. ມາເບິ່ງປືນຍາວ ປືນແຫວ່ງເຮົາເນາະ. ອັນນີ້ກໍຄື ແທນ ແທນ ແທນ. ໂອ້ ຊື້ມາທຳອິດຕື່ນເຕັ້ນ, ຮູ້ສຶກຕື່ນເຕັ້ນ ແລະ ດີໃຈຫຼາຍທີ່ໄດ້ບອກນີ້ມາ. ຈາກົວ 457 ນັ້ນເອງ ເຫັນບໍ່ນີ້? CZ ຈາກົວ 457 ລູກປືນອີແດງ ສວຍງາມຫຼາຍປານນີ້ ກະເອົາໄປຍິງໄປໃຊ້ໄດ້ຫຼາຍມື້ແລ້ວ ເຂົ້າປ່າມາບຸດົງມາ ນີ້ເນາະ ແມັກກາຊີນ 10 ນັດ ແມັກກາຊີນ 10 ນັດ. ນີ້ເນາະ ຍັງບໍ່ທັນໄດ້ສົມບູນແບບປານໃດ ຂອງແຕ່ງຍັງບໍ່ທັນໄດ້ພໍ. ເປັນປືນສອງກະບອກເນາະ. ໂຕນີ້ກໍໃສ່ເກັບສຽງໄດ້ ສູນໜ້າເປັນໄຟເບີອອບຕິກ. ມີແຕ່ແນວນັ້ນເນາະ. ໃຜຢາກໄດ້ກໍຕິດຕໍ່ ສຳລັບປະເທດລາວເນາະ ສັ່ງຈາກຮ້ານເດີນປ່າເນາະ ໃຫ້ເຄຣດິດເພິ່ນ ລາຄາກໍຄ່ອນຂ້າງສູງໜ້ອຍໜຶ່ງ ສະເພາະໂຕປືນກໍ 21 ລ້ານ ຕໍ່ເພິ່ນກໍບໍ່ຫຼຸດເລີຍ. ແຕ່ຂໍ້ດີຄືສາມາດໄປເລືອກປືນໄດ້ ແລ້ວກະມີຫຼາຍລຸ້ນໃຫ້ເລືອກຊື້ ມັນບໍ່ສ່ຽງຄືຊື້ອອນລາຍ ຄືຂ້າພະເຈົ້ານີ້ເຄີຍຖືກໂກງມາແລ້ວເທື່ອໜຶ່ງເນາະ ສັ່ງຊື້ປືນອອນລາຍຢູ່ໄທ ຍ້ອນຄິດວ່າມັນຖືກ ກໍເລີຍດ້ວຍຄວາມມັກງ່າຍ ກໍເລີຍເສຍເງິນໄປ 25,000 ເນາະ ປະມານນີ້ລະ. ກະມີແຕ່ໃຫ້ລະວັງເອົາ ແລ້ວກະເຄີຍສັ່ງຊື້ນຳຈານມາກປືນແຫວ່ງເນາະ ລູກຄ້າບອກໃຫ້ສັ່ງປືນ ໃຫ້ສັ່ງນຳອັນຮ້ານ ທາງຮ້ານໃຫ້ແດ່ເດີວ່າ ໃຫ້ເລືອກບອກທີ່ວ່າລາຍງາມໆແດ່. ສ່ຳນີ້ກະເລືອກບໍ່ໄດ້ ຮ້າຍລູກຄ້າ ເອີຍ ຂ້ອຍຂາຍປືນມາເທົ່າໃດ ເປັນ 10-20 ປີ ບໍ່ເຄີຍມີລູກຄ້າວ່າສັ່ງຂ້ອຍບາດນີ້ວ່າ. ວ່າຂ້ອຍກໍບອກເຈົ້າຊື່ ເຈົ້າເປັນລູກຄ້າຂາປະຈຳ ວ່າຂ້ອຍກໍວ່າ ບອກເຂົາສ່ຳນີ້ຊິບໍ່ໄດ້ບໍ່ ວ່າແຄ່ບອກໃຫ້ຊື່ ຕອບບໍ່ໄດ້ແລ້ວກໍແລ້ວ ນີ້ຖຽງລູກຄ້າບັບໆໆ ເວົ້າບໍ່ມ່ວນ. ທຳອິດວ່າບໍ່ໄດ້ເຄື່ອງ ສົ່ງເງິນຄືນ ບັດຄວາມຈິງໂອນເງິນໄປຄົບ 20 ລ້ານ ໂອນເງິນໄປຄົບເລີຍ ບໍ່ສົ່ງເງິນຄືນຂ້ອຍ ຫັກຄ່າມັດຈຳຂ້ອຍ ລໍເວລາ ບອກຂ້ອຍວ່າ 4 ຫາ 8 ວັນໄດ້ເຄື່ອງ. ຂ້ອຍຖ້າຈົນ 8 ວັນບໍ່ໄດ້ເຄື່ອງ ແລ້ວກໍບໍ່ຍອມໂອນເງິນຄືນອີກ ຈົນໃຫ້ເພິ່ນຂາຍປືນສຳເລັດແລ້ວຈຶ່ງໂອນຄືນ. ນີ້ກໍຄືມັກປືນແຫວ່ງເນາະ. ຂ້າພະເຈົ້າກໍມີຄວາມ ມີຫຼັກຖານທີ່ວ່າແຊັດນຳກັນແມ່ນຫຍັງກັນ ແລ້ວຈັ່ງຊິເອົາລົງຕອນຫຼັງ ນີ້ເນາະ. ເຮັດໃຫ້ຂ້າພະເຈົ້າເສຍເງິນ 1.5 ລ້ານໄປ ໂດຍທີ່ຕົວເອງເອົາເງິນລູກຄ້າໄປໝູນ ແລ້ວບໍ່ສົ່ງເງິນຄືນ ຈົນຕົວເອງໄດ້ຂາຍປືນຈຶ່ງສົ່ງຄືນ. ລູກຄ້າມີແຕ່ເສຍ ສ່ວນຕົວເອງມີແຕ່ໄດ້ເນາະ. ມີແຕ່ແນະນຳໄປທີ່ຮ້ານເດີນປ່າເນາະ ສຳລັບຜູ້ໃດທີ່ຢາກໄດ້ປືນແຫວ່ງງາມໆ ຫຼືວ່າປືນລົມ ເພິ່ນກໍມີເນາະ ອຸປະກອນຕ່າງໆ. ກໍມີແຕ່ສ່ຳນັ້ນແຫຼະ ໃຫ້ເຄຣດິດທາງຮ້ານເດີນປ່າເພິ່ນເນາະ. ແຕ່ຖ້າຊິໃຫ້ດີຄືຢາກໃຫ້ຫຼຸດລາຄາແດ່. ນີ້ ອັນນີ້ກໍມີແຕ່ເພິ່ນແຖມລູກປືນມາໃຫ້ໜຶ່ງກັບ ກໍບໍ່ໄດ້ຄ່າຣີວິວມາອີ່ຫຍັງດອກ ກໍມີແຕ່ຢາກແນະນຳພີ່ນ້ອງຊາວລາວເຮົາແນວນັ້ນ ມີແຕ່ລະວັງຊື້ປືນເນາະ ເງິນມັນກໍເປັນຈຳນວນຫຼາຍ. ເຮົາຢາກໄດ້ຫຍັງມັນກໍຢາກໄດ້ຂອງດີແມ່ນບໍ່? ເປັນປືນເປັນອີ່ຫຍັງ ລາຄາ 20 ປາຍລ້ານ ເຮົາກໍຕ້ອງຢາກໄດ້ຂອງດີແດ່. ເຮົາສັ່ງສ່ຳນັ້ນ ບາງທີບໍ່ພໍໃຈ ເຮົາໃຫ້ລູກຄ້ານັ້ນນີ້ ເຮົາກໍບໍ່ພໍໃຈ. ເຮົາເອົາເງິນຊື້ໄດ໋ເນາະ ເຮົາບໍ່ໄດ້ອີ່ຫຍັງລ້າໆເຂົາ ຢູ່ດີໆມາຕັດເອົາເງິນຕັ້ງລ້ານປາຍເນາະ. ຖ້າມັກປືນແຫວ່ງໄດ້ເບິ່ງແລ້ວ ຫຼືວ່າແມ່ນຫຍັງກະບໍ່ພໍໃຈກະແຊັດມາ ສົ່ງມາ ຄອມເມັນທີ່ໃຕ້ດ້ານລ່າງນີ້. ເງິນຈຳນວນຂ້າພະເຈົ້າສົ່ງໄປ ບໍ່ຄວນໄດ້ຖືກຍຶດເນາະ. ເອົາເງິນຂ້າພະເຈົ້າໄປໝູນຍັງບໍ່ພໍ ຕັດເອົາເງິນຂ້າພະເຈົ້າພ້ອມ. ບໍ່ຖືກຕ້ອງເຮັດແບບນີ້. ມີແຕ່ແນວນັ້ນແຫຼະ ຂໍຂອບໃຈ.